ຈົ້າໜ້າທີ່ປ້ອງກັນຄວາມສະຫງົບເມືອງພີນ ໄດ້ກັກຕົວຜູ້ຖືກຫາຄ້າຂາຍຢາເສບຕິດ ພ້ອມຂອງກາງຢາບ້າຈຳນວນ 300 ກວ່າເມັດ. ໃນວັນທີ 21 ມີນາ, ເຈົ້າໜ້າທີ່ປ້ອງກັນຄວາມສະຫງົບເມືອງພີນ ແຂວງສະຫວັນນະເຂດ ໄດ້ຮັບການລາຍງານຈາກພົນລະເມືອງດີວ່າ ມີກຸ່ມຄົນບໍ່ດີກຳລັງເຄື່ອນໄຫວຊື້ຂາຍຢາເສບຕິດຢາບ້າຢູ່ບ້ານສະແລໃຕ້ ເມືອງພີນ. ເມື່ອໄດ້ຮັບການລາຍງານດັ່ງກ່າວ, ທາງເຈົ້າໜ້າທີ່ປ້ອງກັນຄວາມສະຫງົບເມືອງພີນ ຈຶ່ງໄດ້ຈັດຕັ້ງພະນັກງານວິຊາສະເພາະລົງພິສູດແຫຼ່ງຂ່າວ, ເຫັນວ່າມີມູນຄວາມຈິງແທ້. ຮອດເວລາ 12 ໂມງຂອງວັນດຽວກັນ, ເຈົ້າໜ້າທີ່ຈຶ່ງໄດ້ລົງສົມທົບກັບອຳນາດການປົກຄອງບ້ານສະແລໃຕ້ ລົງມ້າງຄະດີຄ້າຂາຍຢາເສບຕິດຢູ່ຈຸດດັ່ງກ່າວ, ສາມາດກັກຕົວຜູ້ຖືກຫາໄດ້ໜຶ່ງຄົນ ຊື່ທ້າວ ທ້າວ ອາຍຸ 30 ປີ, ອາຊີບເຮັດນາຢູ່ບ້ານປະລຸງ ເມືອງຊົນນະບູລີ ແຂວງສະຫວັນນະເຂດ. ເມື່ອເຈົ້າໜ້າທີ່ກວດຄົ້ນຕົວຜູ້ກ່ຽວ ໄດ້ພົບເຫັນຂອງກາງຢາບ້າຈຳນວນ 399 ເມັດໃນກຳມືຂອງຜູ້ກ່ຽວ. ຜ່ານການສືບສວນສອບສວນຂອງເຈົ້າໜ້າທີ່, ຜູ້ກ່ຽວຮັບສາລະພາບວ່າ ຢາບ້າຈຳນວນດັ່ງກ່າວແມ່ນເປັນຂອງຜູ້ກ່ຽວແທ້, ຊຶ່ງໄດ້ຊື້ມາເພື່ອຈຳໜ່າຍ. ປັດຈຸບັນຄະດີດັ່ງກ່າວ, ເຈົ້າໜ້າທີ່ປ້ອງກັນຄວາມສະຫງົບເມືອງພີນກຳລັງດຳເນີນການສືບສວນສອບສວນຂະຫຍາຍຜົນຫາຜູ້ຮ່ວມຂະບວນການມາດຳເນີນຄະດີ ແລະ ລົງໂທດຕາມກົດໝາຍບ້ານເມືອງ.